ກ່ຽວກັບຟີຊິກເນາະ ກ່ຽວກັບການທົດລອງນ້ຳບໍ່ລົດ. ເຮົາຮູ້ຈັກອຸປະກອນໃນການທົດລອງກັນເລີຍ. ໜຶ່ງກໍຄືນ້ຳທຳມະດາ, ສອງ ຈອກ, ສາມ ເປັນຈານ, ສີ່ ເປັນຫຼຽນເນາະ. ການທົດລອງນ້ຳບໍ່ລົ້ນເປັນເລື່ອງຂອງແຮງດຶງດູດ. ມື້ນີ້ພວກເຮົາຈະມາເບິ່ງມະຫັດສະຈັນຂອງແຮງດຶງນ້ຳ. ເຮົາມາເລີ່ມໃນການທົດລອງກັນເລີຍ. ຂັ້ນຕອນທຳອິດເນາະ ເອົາຈອກວາງໃສ່ເທິງຈານ, ຈາກນັ້ນແລ້ວ ຖອກນ້ຳໃສ່ໃນຈອກຈົນເກືອບລົ້ນພຸ້ນແຫຼະ ເຕັມເລີຍ. ຫຼັງຈາກນັ້ນເອົາຫຼຽນປ້ອນໃສ່ເທື່ອລະຫຼຽນ. ຈາກການທົດລອງນີ້ເນາະ ເຮົາຈະສັງເກດເຫັນວ່າເມື່ອເຮົາຢອດຫຼຽນລົງໄປຫຼາຍສ່ຳໃດ ນ້ຳກໍຈະບໍ່ລົ້ນອອກ. ທີ່ເປັນເຊັ່ນນີ້ ເພາະວ່າບໍລິເວນໜ້ານ້ຳມີແຮງເຄັ່ງຕຶງຂອງໜ້ານ້ຳ ເນາະ. ຈາກການທົດລອງຂອງພວກເຮົາກໍຈົບລົງພຽງເທົ່ານີ້ເນາະ. ຂໍຂອບໃຈ.